ພີ່ນ້ອງ ມື້ນີ້ເຮົາຈະມາກິນເຂົ້າຢູ່ຖຽງນາເນາະ ຄືບັນຍາກາດຫຼັງຈາກທີ່ເຮົາ ເຮັດຫຍັງ? ເຮົາ ນ້ຳຕົ້ມຫວາ? ດຳນາແລ້ວເນາະ ກໍຄືບັນຍາກາດຢູ່ຖຽງນາພີ່ນ້ອງ ກໍຊິປະມານນັ້ນນີ້ແຫຼະ. ໂອ້ ຜູ້ຂຶ້ນບໍ່ ຄືເຮົາດຳນາເນາະ ມື້ນີ້ເຮົາໄດ້ຫຼາຍເຕີບໃດ໋ພີ່ນ້ອງ ຜູ້ດຳໄປພຸ້ນເນາະ. ນີ້ເຮົາດຳນາກັບບ່າວຈອຍ ບ່າວຈອຍ ເບິ່ງຖຽງນານີ້ກໍ ໂອ້ຍ ຝົນຕົກກໍລຳບາກພີ່ນ້ອງ. ອັນນີ້ກຳລັງເຮັດກິນພີ່ນ້ອງ ບໍ່ຢາກໃຫ້ຄົນຮູ້ຈັກອີກ. ໂອ້ ພີ່ນ້ອງ ມີຜູ້ສາວເຫັນບໍ່ເນາະ FC ເນາະ. ພີ່ນ້ອງເນາະ ອັນນີ້ເຮົາກຳລັງເຮັດກິນເນາະ ເຮັດກິນຢູ່ຖຽງນາພີ່ນ້ອງເນາະ FC ເນາະ. ເອົ້າ ບໍ່ໄດ້ເຫັນໝາກຫຸ່ງບໍ່ເນາະ FC ເນາະ. ຕໍ່ໄປເຮົາຈະຊິກິນເຂົ້າທ່ຽງ ຄືບັນຍາກາດຢູ່ຖຽງນາເນາະພີ່ນ້ອງເນາະ ກະຊິປະມານນີ້ເນາະພີ່ນ້ອງເນາະ. ກະເພິ່ນເຮັດກິນຢູ່ ໜ້າຈະໄດ້ ຄືພັກທ່ຽງແລ້ວເດີພີ່ນ້ອງເອີຍ ດຳນາເນາະພີ່ນ້ອງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຕ້ອງກິນແບບຂີ້ຝຸ່ນໄປນຳຫັ້ນນະ. ຄັນກິນແຕ່ນ້ຳກ້ອນມັນບໍ່ແຊບໃດ໋ ແຕ່ລະມື້ເຮົາກິນອັນນີ້ຕະຫຼອດ. ມັນມີນ້ຳຢູ່ບໍ່? ນ້ອງທັງໝົດຄູ່ໂຕເນາະ. ຢ່າດອກ ຄິດໃນໃຈ ຕຳແຈ່ວນະພີ່ນ້ອງ ຕຳແຈ່ວເຮັດກິນ. ຜົວບໍ່ເດັດແລ້ວກໍໄດ້ ຄືບັນຍາກາດທີ່ເຮົາເຮັດກິນເນາະ ກະມີຕຳບັກຫຸ່ງພ້ອມນະພີ່ນ້ອງເນາະ. ນ້ອງເພິ່ນປອກບັກຫຸ່ງເນາະ ຄືບັນຍາກາດຄືຕຳແຈ່ວນະ. ດຶງກັນໄດ້ນີ້ ດຶງແກເສື້ອໄດ້ນີ້ ຕາມຕະຫຼາດ ແກເສື້ອ ຮະ ໂອ້ ໄປຫາຢູ່ໃດ ຄືອາຫານຕຳແກງເຫັດປວກໃສ່ໜໍ່ໄມ້ແມ່ນບໍ່? ເບຍມືຂາວເບຍ ຕຳແຈ່ວນະພີ່ນ້ອງ ກະພໍ່ເພິ່ນກິນໝາກມ່ວງ ຄືບັນຍາກາດຢູ່ຖຽງນາພີ່ນ້ອງເນາະ ຄືນ້ອງປອກບັກຫຸ່ງ ຍິ້ມຢູ່ເດ້ນະ ຍິ້ມແດ່ ຍິ້ມເຂົ້າກ້ອງແດ່ ນ້ອງເພິ່ນປອກບັກຫຸ່ງພີ່ນ້ອງເນາະ. ນີ້ອາຫານເນາະ ໂອ້ໂຫ ພີ່ນ້ອງ ນີ້ຈະເປັນຜັກຂະ ຊິແກງໃສ່ໜໍ່ໄມ້ ປ້າ ຜັກຂະພີ່ນ້ອງ ສຸດຍອດຫຼາຍເນາະພີ່ນ້ອງເນາະ ຕັ້ງແຕ່ປີກ່ອນ ເນາະພີ່ນ້ອງເນາະ. 2 ປີແລ້ວ ຄືບັນຍາກາດຢູ່ຖຽງນາກະຊິປະມານນີ້ແຫຼະ ໃນການເຮັດກິນ ໃສ່ໜ້ອຍແຊບໜ້ອຍບໍ່? ແປ້ງນົວ ຄືບັນຍາກາດທີ່ຕຳບັກຫຸ່ງ ຜັກບັກຫຸ່ງ ສາວນ້ອງເພິ່ນຕຳຜັກບັກຫຸ່ງເນາະ ຄືບັນຍາກາດທີ່ຜັກບັກຫຸ່ງເຮັດກິນເນາະ. ລາວຊິດັງຕອນນີ້ ລາວຊື່ແນວໃດລາວນະ? ຄົນແຮ່ງດັງ ແຮ່ງດັງ ຄົນແຮ່ງດັງຢູ່ແລ້ວເນາະ ແຮ່ງດັງຕື່ມຕິ ຢອກວ່າຢອກວ່າຢອກຊິໄດ໋ ດັງແມ່ ບໍ່ແມ່ນດັງນັ້ນໄດ໋ ວ່າຢ່າດອກ ເຮົາດັງ ນີ້ຄືແບບຊາວຜູ້ໄທນະພີ່ນ້ອງເນາະ ຊາວຜູ້ໄທທີ່ບ້ານໃໝ່ເນາະພີ່ນ້ອງເນາະ. ແຕ່ວ່າຖ້າພີ່ນ້ອງ ເພິ່ນນ້ອງເພິ່ນກຳລັງເຮັດກິນ ຊິຕຳບັກຫຸ່ງເນາະພີ່ນ້ອງເນາະ. ຄືບັນຍາກາດຢູ່ຖຽງນາທີ່ເຮົາດຳນາເນາະ ເຮົາຢູ່ຫຼາຍຄົນເນາະ FC ເນາະ ຄືຄົນລາວເຮົາເຮັດກິນວ່າຊິປະມານນີ້ ຕຳບັກຫຸ່ງບໍ່ ຢູ່ຖຽງນາເນາະ ມີແກງໜໍ່ໄມ້ບໍ່ເນາະພີ່ນ້ອງ FC ເນາະ. ຄືບັນຍາກາດທີ່ເຮົາໄປ ພີ່ນ້ອງ ຄືຫຼາຍໆຄັ້ງທີ່ເຮົາເຮັດກິນກໍຊິປະມານນີ້ ຄືບັນຍາກາດທີ່ທົ່ງນາ ມຶງກໍເອົາມາໃກ້ດັງ ແລ້ວກະແດດຫຼາຍພີ່ນ້ອງ ເວລາເຮົາດຳນາບໍ່ໄຫວເນາະ ຄົນແບບບໍ່ຄ່ອຍພໍແດດ ກໍຊິປະມານນີ້ແຫຼະເນາະພີ່ນ້ອງ. ກໍບໍ່ແມ່ນວ່າໄຮໂຊດອກ ແຕ່ວ່າເຮົາເຮັດວຽກໜັກ ມັນຊິວ່າຈັ່ງໃດເນາະພີ່ນ້ອງເນາະ. ບັນຍາກາດຄືຄົນເຮັດແກງໜໍ່ໄມ້ ນັ່ງເລີຍຊະ ນັ່ງໄປນັ່ງມາຫງາຍຢູ່ ເພງລຶກລົງເລີຍແລ້ວ ຢູ່ວ່າຊິເກັບ ຊິຊອຍຈຸບໍ່ນະ? ບໍ່ໄດ້ຈຸແລ້ວ ເຮັດລາບ. ລາບບ້ານເຈົ້າເປັນແນວໃດ? ຄັນລາບບ້ານເຮົາຊິເຂົາເຮັດມຸ່ນໆແລ້ວ. ໄປລາວຢູ່ບ້ານໃດຊະ? ບໍ່ ລາວຢູ່ບ້ານໃດ? ເຈົ້າຢູ່ບ້ານໃດ? ຢູ່ບ້ານໃດເຈົ້ານະ? ໄຊຍະບູລີ. ໂອ້ ເຄີຍໄຊຍະພຸ້ນເນາະ. ເອົາ ຂ້ອຍກໍຊິສຳພາດ. ອ້າຍ ຂໍສຳພາດແດ່ເດີ ເຈົ້າຊື່ແນວໃດ ກໍວ່າແບບນີ້ ແລ້ວກໍເວົ້າໄປລະ ລາວກໍເບາະໃຫ້ ແລ້ວກໍ ມັນກໍ ເຮົາຊິເລົ່າສູ່ຟັງ ເຮົາໄປຢູ່ນຳໄທຫຼວງພະບາງເນາະ ເຂົາເຈົ້າວ່າ ເວລາທີ່ເຮົາກິນເຂົ້ານະພີ່ນ້ອງ ຈຳມື້ໜຶ່ງຢູ່ນີ້ ມີແຕ່ຂາຍໃຫ້ຊ້ຳ ກິນນ້ຳ ມາຫາກິນເນາະຕູ້ ບຸນນຳເຂົາໄປ ເຂົາຊິເຮັດອ່າງນ້ຳຂຶ້ນໄປ ເຂົາໂລດບ້ານ ຢ່າໄປລົມປ້ອງໄດ໋ ໂທລະສັບແຕກແລ້ວລົມປ້ອງ. ກິນນ້ຳ ກິນນ້ຳນະ ແຫຼະ ເບິ່ງ ຖ້າເບິ່ງນີ້ແຫຼະ ສະລາມມື້ຕະກີ້ເຈ້າ ກໍໃຫ້ພວກເອີຖາມ ເຂົາວ່າ ວ່າຄັນມັນຊື້ດິນໄປຊື້ ເອົາຄ່າດິນໃຫ້ລະ ໄປຫາກະປ໋ອງນ້ຳຫາ ຖືກດິນໃຜກໍບໍ່ໄດ້ເສຍຄ່າ